ສະບາຍດີເນາະ ກໍມາພົບກັນເປັນປະຈຳໃນແຕ່ລະອາທິດໃນລາຍການ Jimmy IT Weekly ແລະ ເປັນລາຍການທີ່ໃຫ້ຄວາມຮູ້ຂ່າວສານຂອງຄົນຍຸກ IT ແລະ ມື້ນີ້ຈະມານຳສະເໜີແອັບພລິເຄຊັນທີ່ມີຊື່ວ່າ WeChat ເຊິ່ງເປັນແອັບທີ່ຄອງໃຈຂອງຄົນທົ່ວໂລກ ແລະ ມາຮູ້ກ່ຽວກັບ 10 ເຫດຜົນທີ່ວ່າເປັນຫຍັງຄົນທົ່ວໂລກຈຶ່ງໃຊ້ WeChat ແລະ ເຮົາກໍໄປຮູ້ກັນເລີຍເນາະ. ອັນດັບ 10 ການສົ່ງຂໍ້ຄວາມແບບກຸ່ມ. ການສົ່ງຂໍ້ຄວາມແບບກຸ່ມໃນແອັບອື່ນໆນັ້ນ ມັນຖືກຈຳກັດຈຳນວນສະມາຊິກຂອງກຸ່ມໄວ້ພຽງແຕ່ 30 ຄົນ ແລະ ໃນສ່ວນຂອງ WeChat ເຈົ້າສາມາດເພີ່ມສະມາຊິກໃນຫ້ອງໄດ້ສູງສຸດເຖິງ 100 ສະມາຊິກ. ອັນດັບ 9 ການສົນທະນາທາງວິດີໂອຄໍ. WeChat ນີ້ສາມາດສົນທະນາທາງວິດີໂອຄໍກັບໝູ່ເພື່ອນຂອງທ່ານໄດ້ ໂດຍຜ່ານທາງເຄືອຂ່າຍ 3G 4G LTE ຫຼື ຜ່ານທາງ Wi-Fi ໄດ້ຢ່າງສະດວກສະບາຍ. ອັນດັບ 8 ການສົ່ງຂໍ້ຄວາມສຽງ. ນັ້ນບອກລາຄວາມຫຍຸ້ງຍາກໃນການພິມ ແລະ ການບອກລາຄວາມສ່ຽງໃນການພິມຂໍ້ຄວາມຜິດ. ພຽງແຕ່ກົດປຸ່ມ Hold to Talk ຄ້າງໄວ້ ແລ້ວກໍເວົ້າຂໍ້ຄວາມທີ່ຕ້ອງການສົ່ງ. ຫຼັງຈາກນັ້ນເວົ້າແລ້ວແລ້ວກໍປ່ອຍມື ແລ້ວຂໍ້ຄວາມກໍຈະສົ່ງໄປໃນທັນທີ. ອັນດັບ 7 ອີໂມຕິຄອນ ຫຼືວ່າສະຕິກເກີ. ຫຼາຍຄົນອາດຈະຫຼົງມັກອີໂມຕິຄອນ ເພາະວ່າມັນເປັນໂຕກາຕູນທີ່ສາມາດສື່ອາລົມ ຫຼືວ່າສະແດງອາລົມຂອງຄົນເຮົາໄດ້ດີທີ່ສຸດ. ນອກເໜືອຈາກການສົ່ງຂໍ້ຄວາມເປັນຕົວໜັງສື, ສຽງ, ຮູບພາບ ແລະ ວິດີໂອ. ອັນດັບ 6 ການເຊື່ອມຕໍ່ສູ່ເຄືອຂ່າຍສັງຄົມ. WeChat ເປັນຫຼາຍກວ່າແອັບພລິເຄຊັນສົນທະນາແບບທຳມະດາ, ເພາະມັນສາມາດຄົ້ນຫາ ແລະ ຂະຫຍາຍເຄືອຂ່າຍສັງຄົມອອນລາຍໃຫ້ໄດ້ຢ່າງວ່ອງໄວ ຈາກລາຍຊື່ໃນໂທລະສັບ ຫຼື ຈະໃຊ້ປລັກອິນໃນການຄົ້ນຫາເພື່ອນຈາກທົ່ວໂລກຜ່ານທາງ WeChat Community ເຮັດໃຫ້ສາມາດເຂົ້າເຖິງເຄືອຂ່າຍໄດ້ຢ່າງວ່ອງໄວ. ອັນດັບ 5 ໂມເມັນ. ອີກເຫດຜົນໜຶ່ງທີ່ເຮັດໃຫ້ເຮົາຮັກໂຊຊຽວແອັບອື່ນໆ ນັ້ນເປັນເພາະມັນຊ່ວຍໃຫ້ເຮົາສາມາດແບ່ງປັນພາບ ແລະ ໄຟລ໌ວິດີໂອໄດ້ຢ່າງງ່າຍດາຍ. ແຕ່ສຳລັບ WeChat ມັນເຮັດໃຫ້ເຮົາໄດ້ຫຼາຍກວ່ານັ້ນ, ເອີ້ນວ່າເບິ້ນເປັນສອງເທົ່າ. ດ້ວຍລັກສະນະພິເສດທີ່ມີຊື່ວ່າ ໂມເມັນ ນັ້ນເຮັດໃຫ້ເຮົາສາມາດແຊພາບພ້ອມໃສ່ຟິວເຕີຕ່າງໆ ໃນການຕົກແຕ່ງພາບໃນໂຕ, ເອີ້ນວ່າເປັນໂຊຊຽວເນັດເວີກພາຍໃນທີ່ສົມບູນແບບ. ອັນດັບ 4 ການຄົ້ນຫາເພື່ອນອ້ອມຂ້າງ ເປັນອີກອັນໜຶ່ງທີ່ໄດ້ຮັບຄວາມນິຍົມ ເພາະວ່າມັນຈະສາມາດຊ່ວຍຄົ້ນຫາເພື່ອນອ້ອມຂ້າງເຮົາໄດ້ຈາກບໍລິເວນທີ່ເຮົາຢູ່. ອັນດັບ 3 ການເຊັກ ຫຼືວ່າການສັ່ນໂທລະສັບເພື່ອຄົ້ນຫາເພື່ອນ. ພຽງແຕ່ເຮົາຈັບໂທລະສັບແລ້ວກໍສັ່ນ, ມັນກໍຈະທຳການແຣນດອມຫາຜູ້ທີ່ສັ່ນຄືກັນກັບເຮົາ ເພື່ອມາແອັດກັນເປັນເພື່ອນ. ອັນດັບ 2 ການສະແກນ QR Code. ການສະແກນ QR Code ນັ້ນເປັນອີກຟັງຊັນໜຶ່ງທີ່ໄດ້ຮັບຄວາມນິຍົມເຊັ່ນກັນ, ເພາະເຮົາສາມາດແລກ QR Code ກັບໝູ່ຄູ່ຄົນອື່ນໄດ້ ເພື່ອມາສະແກນ QR Code ແລະ ແອັດກັນເປັນເພື່ອນ. ອັນດັບ 1 ການສົ່ງໄຟລ໌ຮູບພາບທີ່ມີຂະໜາດເຕັມ. ເພາະວ່າຮູບພາບທີ່ສົ່ງຕໍ່ກັນໃນໂລກໂຊຊຽວອາດຖືກປັບປ່ຽນຂະໜາດ ແລະ ເມື່ອດາວໂຫຼດມາກໍໄດ້ຮູບພາບທີ່ມີຄຸນນະພາບຫຼຸດລົງ, ແຕ່ວ່າ WeChat ສາມາດສົ່ງຮູບພາບທີ່ມີຂະໜາດເຕັມໄດ້. ກໍຈົບລົງໄປແລ້ວກັບການນຳສະເໜີ 10 ເຫດຜົນເປັນຫຍັງຄົນທົ່ວໂລກຈຶ່ງນິຍົມໃຊ້ WeChat. ຄວາມຮູ້ທີ່ນຳມາສະເໜີໃນຄັ້ງນີ້ກໍເລັກໆນ້ອຍໆເນາະ, ກໍໄວ້ຕິດຕາມໃໝ່ໃນໂອກາດໜ້າເນາະ. ສຳລັບມື້ນີ້ກໍຂໍວ່າສະບາຍດີ. Let it go, let it go.